ຂໍຮຽນທ່ານປະທານ, ຄະນະປະທານກອງປະຊຸມ, ບັນດາທ່ານສະມາຊິກສະພາແຫ່ງຊາດທີ່ນັບຖືຮັກແພງ, ຕາງໜ້າລັດຖະບານ, ຂ້າພະເຈົ້າຂໍຖືເປັນກຽດລາຍງານກ່ຽວກັບຜົນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 9 2021-2025 ແລະ ສະເໜີທິດທາງແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026-2030 ຕໍ່ກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10. ເນື້ອໃນບົດລາຍງານຂອງຂ້າພະເຈົ້າແມ່ນໄດ້ສັງລວມເອົາຜົນການຈັດຕັ້ງປະຕິບັດວຽກງານຈຸດສຸມຕາມພາລະບົດບາດຂອງລັດຖະບານ ແລະ ຜົນການປະຕິບັດຄາດໝາຍທີ່ໄດ້ກຳນົດໄວ້ໃນແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 9 ມະຕິຂອງສະພາແຫ່ງຊາດສະບັບເລກທີ 20 ລົງວັນທີ 26 ມີນາ 2021, ມະຕິ 04 ຂອງສະພາແຫ່ງຊາດ ລົງວັນທີ 10 ສິງຫາ 2021 ວ່າດ້ວຍການຮັບຮອງເອົາວາລະແຫ່ງຊາດກ່ຽວກັບການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ ແລະ ການແກ້ໄຂບັນຫາຢາເສບຕິດ ແລະ ບັນດາມະຕິກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດໃນແຕ່ລະປີ ຕິດພັນກັບການແກ້ໄຂບັນຫາເຄັ່ງຮ້ອນທາງດ້ານເສດຖະກິດ ຕາມມະຕິຕົກລົງເລກທີ 19 ຂອງກົມການເມືອງສູນກາງພັກໃນໄລຍະໜຶ່ງສະໄໝຜ່ານມາ. ສຳລັບຮ່າງແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026-2030 ແມ່ນໄດ້ຜ່ານການທາບທາມ ແລະ ປະກອບຄຳຄິດຄຳເຫັນຢ່າງກວ້າງຂວາງ, ມີການວິເຄາະວິໄຈ, ສະຫຼຸບສັງລວມ ແລະ ປັບປຸງເປັນສະບັບສົມບູນສຸດທ້າຍ. ຫຼ້າສຸດກໍໄດ້ຖືກຮັບຮອງໃນກອງປະຊຸມໃຫຍ່ຜູ້ແທນທົ່ວປະເທດຂອງພັກຄັ້ງທີ 12 ໃນເດືອນມັງກອນ 2026 ຜ່ານມາ. ເນື່ອງຈາກເວລາຈຳກັດ, ຂ້າພະເຈົ້າຂໍນຳສະເໜີບາງເນື້ອໃນສຳຄັນ ໂດຍແບ່ງອອກເປັນສາມພາກ ຄື ພາກທີ 1 ຕີລາຄາຜົນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ, ແຜນເງິນຕາ 5 ປີ ຄັ້ງທີ 9 2021-2025. ພາກທີ 2 ສະເໜີທິດທາງແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026-2030 ແລະ ພາກທີ 3 ມາດຕະການ, ນະໂຍບາຍ ແລະ ກົນໄກຈັດຕັ້ງປະຕິບັດ. ສຳລັບເນື້ອໃນລະອຽດຂອງເອກະສານແມ່ນໄດ້ແຈກຢາຍໃຫ້ບັນດາທ່ານແລ້ວ ພ້ອມຕາຕະລາງບັນຊີໂຄງການບຸລິມະສິດໃນ 5 ປີ. ຕໍ່ໄປຂ້າພະເຈົ້າຂໍເຂົ້າພາກທີ 1 ຕີລາຄາການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 9 2021-2025. ກ່ອນອື່ນຂ້າພະເຈົ້າກໍເຫັນດີເປັນເອກະພາບຕໍ່ການກ່າວເປີດໃນມື້ເຊົ້ານີ້ຂອງທ່ານປະທານສະພາແຫ່ງຊາດໄປແລ້ວ, ໂດຍສະເພາະເປັນການຕີລາຄາສະພາບສາກົນ ແລະ ພາກພື້ນທີ່ຍັງສືບຕໍ່ເຄັ່ງຮ້ອນ, ສັບສົນ ແລະ ຄາດເດົາໄດ້ຍາກ. ນອກນັ້ນ, ສະພາບການພັດທະນາຢ່າງວ່ອງໄວດ້ານການນຳໃຊ້ເຕັກໂນໂລຊີທີ່ທັນສະໄໝ, ໂດຍສະເພາະແມ່ນເຕັກໂນໂລຊີປັນຍາປະດິດ AI, ສະພາບໄພພິບັດທາງທຳມະຊາດທີ່ເກີດຂຶ້ນຢ່າງຕໍ່ເນື່ອງ, ເຊິ່ງສະພາບທັງໝົດເຫຼົ່ານີ້ກໍມີທັງກາລະໂອກາດດີ ແລະ ມີທັງສິ່ງທ້າທາຍ ແລະ ກໍສ້າງຜົນເສຍຫາຍຕໍ່ຊີວິດຊັບສິນຂອງປະຊາຊົນຢູ່ໃນຫຼາຍປະເທດ, ເຮັດໃຫ້ສະພາບເສດຖະກິດໂລກທີ່ມີຄວາມຫຍຸ້ງຍາກຢູ່ແລ້ວນັ້ນ ຍິ່ງສືບຕໍ່ເພີ່ມຄວາມຜັນຜວນ ແລະ ສົ່ງຜົນກະທົບເປັນວົງກວ້າງຕື່ມອີກ. ສຳລັບຢູ່ພາຍໃນປະເທດພວກເຮົາໃນໄລຍະ 5 ປີຜ່ານມາ, ແນ່ນອນວ່າບໍ່ສາມາດຈະຫຼີກລ່ຽງໄດ້ຜົນກະທົບຈາກສະພາບການດັ່ງກ່າວ, ນັບທັງທາງກົງ ແລະ ທາງອ້ອມ. ນອກຈາກສະພາບພາກພື້ນ ແລະ ສາກົນ, ກໍຄືຜົນສືບເນື່ອງຈາກການລະບາດຂອງພະຍາດໂຄວິດ-19 ແລ້ວ, ພວກເຮົາກໍຍັງເກີດມີຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ, ໂດຍສະເພາະບັນຫາໄພເງິນເຟີ້, ອັດຕາແລກປ່ຽນ, ການເໜັງຕີງຂອງລາຄາສິນຄ້າທີ່ເພີ່ມຂຶ້ນ ແລະ ບັນຫາໜີ້ສິນ, ບັນຫາຜົນກະທົບຈາກໄພທຳມະຊາດຢ່າງໜັກໜ່ວງ, ເຊິ່ງໄດ້ສົ່ງຜົນກະທົບຕໍ່ຊີວິດການເປັນຢູ່ ແລະ ຊັບສິນຂອງປະຊາຊົນ, ລວມທັງສ້າງຄວາມເສຍຫາຍຕໍ່ພື້ນຖານໂຄງລ່າງທາງດ້ານເສດຖະກິດ, ສັງຄົມ ແລະ ສິ່ງແວດລ້ອມຂອງປະເທດພວກເຮົາ. ຕໍ່ໜ້າສະພາບການດັ່ງກ່າວ, ພາຍໃຕ້ຄວາມເອົາໃຈໃສ່, ຊີ້ນຳນຳພາຂອງກົມການເມືອງສູນກາງພັກ, ການຊຸກຍູ້ຕິດຕາມກວດກາຢ່າງໃກ້ຊິດຂອງສະພາແຫ່ງຊາດ, ການປະກອບສ່ວນສະໜັບສະໜູນຢ່າງຕັ້ງໜ້າຂອງອົງການປົກຄອງທ້ອງຖິ່ນ, ຕະຫຼອດຮອດປະຊາຊົນບັນດາເຜົ່າ, ປະເທດເພື່ອນມິດ ແລະ ຄູ່ຮ່ວມມືສາກົນ, ພວກເຮົາສາມາດຜ່ານຜ່າຄວາມຫຍຸ້ງຍາກ ແລະ ແກ້ໄຂບັນຫາລວມຂອງຊາດ, ເຮັດໃຫ້ການຈັດຕັ້ງປະຕິບັດບັນດາແຜນງານ, ໂຄງການ ແລະ ມາດຕະການຕ່າງໆ ທີ່ໄດ້ກຳນົດໄວ້ໃນແຜນ 5 ປີ ຄັ້ງທີ 9 ບັນລຸໝາກຜົນອັນສຳຄັນ ແລະ ອັນພົ້ນເດັ່ນ ຄືເສດຖະກິດຍັງສືບຕໍ່ຂະຫຍາຍຕົວຕໍ່ເນື່ອງ. ລວມຍອດຜະລິດຕະພັນພາຍໃນຂະຫຍາຍຕົວສະເລ່ຍໃນລະດັບ 4.24 ສ່ວນຮ້ອຍ ເຊິ່ງບັນລຸຄາດໝາຍທີ່ວາງໄວ້ແມ່ນ 4 ສ່ວນຮ້ອຍຂຶ້ນໄປ. ເສດຖະກິດມະຫາພາກໄດ້ຮັບການປັບປຸງດີຂຶ້ນ, ໂດຍສະເພາະການເກັບລາຍຮັບເຂົ້າງົບປະມານໄດ້ເກີນແຜນ 5 ປີຊ້ອນ. ອັດຕາສ່ວນໜີ້ສາທາລະນະ ແລະ ອັດຕາເງິນເຟີ້ໄດ້ຄ່ອຍຫຼຸດລົງ, ອັດຕາແລກປ່ຽນມີຄວາມສະຫງົບໂດຍພື້ນຖານ ແລະ ຄັງສຳຮອງເງິນຕາຕ່າງປະເທດກໍໄດ້ເພີ່ມຂຶ້ນ. ດ້ານການພັດທະນາຊັບພະຍາກອນມະນຸດ ແລະ ຂົງເຂດວັດທະນະທຳສັງຄົມ ມີຜົນສຳເລັດຫຼາຍດ້ານ ເປັນຕົ້ນ ອັດຕາຄວາມທຸກຍາກເນາະ ໄດ້ຫຼຸດລົງຈາກ 18.3 ສ່ວນຮ້ອຍໃນສົກປີ 2018-19 ມາເປັນ 15 ສ່ວນຮ້ອຍໃນປີ 2025 ແລະ ຊີວິດການເປັນຢູ່ຂອງປະຊາຊົນກໍໄດ້ຮັບການປັບປຸງດີຂຶ້ນເທື່ອລະກ້າວ. ບັນດານິຕິກຳເພື່ອຄຸ້ມຄອງເສດຖະກິດສັງຄົມ, ໂຄງລ່າງພື້ນຖານເພື່ອເຊື່ອມໂຍງ ແລະ ເຊື່ອມຈອດຈຳນວນໜຶ່ງກໍໄດ້ຮັບການປັບປຸງ ແລະ ພັດທະນາດີຂຶ້ນ ເປັນຕົ້ນແມ່ນເສັ້ນທາງລົດໄຟລາວ-ຈີນ, ເສັ້ນທາງເຊື່ອມຈອດຕ່າງໆ. ສິ່ງສຳຄັນ, ພວກເຮົາສາມາດຮັກສາໄດ້ສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ສັງຄົມມີຄວາມສະຫງົບປອດໄພ ແລະ ມີຄວາມເປັນລະບຽບຮຽບຮ້ອຍໂດຍພື້ນຖານ. ຄຽງຄູ່ກັບຜົນສຳເລັດທີ່ຍາດມາໄດ້ນັ້ນ, ພວກເຮົາກໍຍັງມີຂໍ້ຄົງຄ້າງຈຳນວນໜຶ່ງທີ່ຈະຕ້ອງໄດ້ສືບຕໍ່ແກ້ໄຂໃນຕໍ່ໜ້າ ດັ່ງນີ້: ໜຶ່ງ, ການເຕີບໂຕເສດຖະກິດຍັງບໍ່ທັນມີຄຸນນະພາບສູງ, ການເກັບລາຍຮັບຍັງບໍ່ທັນສົມຄູ່ກັບທ່າແຮງຕົວຈິງ, ຍັງມີການຮົ່ວໄຫຼຈຳນວນບໍ່ໜ້ອຍ, ການຫັນການເກັບລາຍຮັບ ແລະ ປະຕິບັດລາຍຈ່າຍເປັນທັນສະໄໝຍັງຊັກຊ້າ. ເຖິງວ່າອັດຕາເງິນເຟີ້ຫຼຸດລົງ, ແຕ່ເງິນກີບຍັງອ່ອນຄ່າ ແລະ ຄ່າຄອງຊີບຍັງສູງ. ການຈັດຕັ້ງປະຕິບັດໂຄງການລົງທຶນຂອງພາກເອກະຊົນຈຳນວນໜຶ່ງ ຍັງບໍ່ທັນສາມາດຄຸ້ມຄອງໃຫ້ໄປຕາມບົດວິພາກເສດຖະກິດເຕັກນິກ ທີ່ກົດໝາຍ ແລະ ລະບຽບການກຳນົດ. ບາງໂຄງການແມ່ນໄດ້ສົ່ງຜົນກະທົບຕໍ່ສິ່ງແວດລ້ອມ ແລະ ສັງຄົມ. ສອງ, ການຜະລິດສິນຄ້າ ແລະ ການບໍລິການເພື່ອທົດແທນການນຳເຂົ້າຍັງບໍ່ທັນແຂງແຮງ. ການສົ່ງອອກສ່ວນໃຫຍ່ເປັນວັດຖຸດິບ. ການພັດທະນາຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ, ຂະໜາດກາງ ຍັງບໍ່ທັນແຂງແຮງ ແລະ ບໍ່ສາມາດແຂ່ງຂັນກັບພາຍນອກ. ການດຳເນີນທຸລະກິດຂອງລັດວິສາຫະກິດບໍ່ທັນມີປະສິດທິຜົນ, ບໍ່ມີຜົນກຳໄລ, ສ້າງໜີ້ສິນ, ເຮັດໃຫ້ເປັນພາລະແບກຫາບຂອງລັດຖະບານ. ສາມ, ການພັດທະນາຂົງເຂດສັງຄົມ, ການພັດທະນາຊົນນະບົດ, ການແກ້ໄຂຄວາມທຸກຍາກ, ເຖິງວ່າໄດ້ມີຄວາມພະຍາຍາມ, ແຕ່ຕົວຊີ້ວັດຈຳນວນໜຶ່ງຍັງບໍ່ບັນລຸໄດ້ຕາມຄາດໝາຍທີ່ສະພາໄດ້ຮັບຮອງ ແລະ ບາງຕົວຊີ້ວັດທີ່ບໍ່ບັນລຸຄາດໝາຍ ກໍຍັງບໍ່ທັນຮັບປະກັນທາງດ້ານປະລິມານ ແລະ ຄຸນນະພາບ, ໂດຍສະເພາະແມ່ນບັນຫາການປະລະການຮຽນ, ການບໍລິການສາທາລະນະສຸກຍັງບໍ່ທັນລ່ວງລ່ຽນ, ລວມທັງການສະໜອງຢາ, ອຸປະກອນການແພດ, ແຮງງານຈຳນວນໜຶ່ງໄປເຮັດວຽກຢູ່ຕ່າງປະເທດ, ພາໃຫ້ເກີດສະພາບການຂາດແຄນແຮງງານຢູ່ພາຍໃນປະເທດ. ການພັດທະນາພື້ນຖານໂຄງລ່າງເພື່ອຮັບໃຊ້ການຜະລິດ ແລະ ການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຂອງປະຊາຊົນ ແລະ ໄດ້ຢ່າງທົ່ວເຖິງ. ອັນທີສີ່ ແມ່ນລະບອບລະບຽບ ແລະ ກົນໄກການຄຸ້ມຄອງໃນການບໍລິຫານລັດ. ເຖິງວ່າໄດ້ມີຄວາມພະຍາຍາມປັບປຸງ, ແຕ່ກໍເຫັນວ່າຍັງຄຸມເຄືອ, ມີຫຼາຍຂອດຫຼາຍຂັ້ນທີ່ບໍ່ຈຳເປັນ ແລະ ຍັງບໍ່ທັນສາມາດຕອບສະໜອງໄດ້ຄວາມຮຽກຮ້ອງຕ້ອງການຂອງວຽກງານໃນເງື່ອນໄຂໃໝ່. ກົດໝາຍທີ່ວາງອອກໃນບາງມາດຕາຍັງບໍ່ທັນສອດຄ່ອງກັບສະພາບການປ່ຽນແປງໃໝ່, ແຕ່ຂອດການປັບປຸງກໍຍັງຊັກຊ້າ. ອັນທີຫ້າ ການພົວພັນຮ່ວມມືກັບຕ່າງປະເທດ ຈະຕ້ອງໄດ້ສືບຕໍ່ເອົາໃຈໃສ່ເປັນເຈົ້າການໃນວຽກງານທີ່ໄດ້ຕົກລົງກັບສາກົນ ແລະ ປະເທດເພື່ອນມິດຕ່າງໆຂອງພວກເຮົາ ຍັງບໍ່ທັນເປັນເຈົ້າການປະຕິບັດໃຫ້ມີໝາກມີຜົນຕົວຈິງຫຼາຍເທົ່າທີ່ຄວນ ແລະ ຍັງບໍ່ທັນມີປະສິດທິຜົນສູງສຸດສົມຄູ່ກັບຜົນສຳເລັດໃນການເຄື່ອນໄຫວການທູດໃນລະດັບສູງ. ມີຫຼາຍກໍລະນີແມ່ນດຳເນີນມີລັກສະນະຫຼົບໄປຫຼົບມາ ແລະ ແກ່ຍາວ. ພາກທີສອງ ແມ່ນທິດທາງແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026-2030. ໃນຊຸມປີຕໍ່ໜ້າ, ຄາດຄະເນວ່າສະພາບການຂອງໂລກ ແລະ ພາກພື້ນຈະສືບຕໍ່ມີການປ່ຽນແປງໄປຢ່າງໄວວາ ແລະ ຄາດເດົາໄດ້ຍາກ. ໃນນັ້ນ, ທ່າອ່ຽງລວມແມ່ນສັນຕິພາບ, ການຮ່ວມມືເພື່ອພັດທະນາ ແລະ ການປົກປັກຮັກສາສິ່ງແວດລ້ອມ ຍັງມີບົດບາດສຳຄັນທີ່ທົ່ວໂລກຮຽກຮ້ອງຕ້ອງການ, ເຊິ່ງເປັນທັງກາລະໂອກາດທີ່ດີ, ແຕ່ກໍມີສິ່ງທ້າທາຍຫຼາຍຢ່າງ, ເປັນຕົ້ນ ການປ່ຽນແປງຂອງດິນຟ້າອາກາດ, ການແຂ່ງຂັນ ແລະ ຂັດແຍ່ງກັນຂອງບັນດາປະເທດໃຫຍ່ ແລະ ປະເທດມະຫາອຳນາດ ທາງດ້ານການເມືອງ, ການຄ້າ, ການຄອບຄອງພື້ນທີ່ຍຸດທະສາດການທະຫານ ແລະ ຊັບພະຍາກອນທຳມະຊາດນັບມື້ນັບເພີ່ມຂຶ້ນ. ບັນຫາສົງຄາມຕາເວັນອອກກາງ ທີ່ຍັງຄາດເດົາໄດ້ຍາກວ່າຈະຈົບລົງໃນຮູບແບບໃດ, ເວລາໃດ, ຍັງສົ່ງຜົນກະທົບຕໍ່ສັນຕິພາບ, ຄວາມໝັ້ນຄົງ, ການພົວພັນຮ່ວມມື ແລະ ການພັດທະນາເສດຖະກິດສັງຄົມແຫ່ງຊາດຂອງບັນດາປະເທດໃນໂລກ, ລວມທັງ ສປປ ລາວ ຂອງພວກເຮົາ, ໂດຍສະເພາະແມ່ນການຂາດແຄນ ແລະ ລາຄານ້ຳມັນເຊື້ອໄຟແມ່ນເພີ່ມສູງຂຶ້ນ, ເຊິ່ງຈະເຮັດໃຫ້ລາຄາສິນຄ້າ, ຄ່າບໍລິການເພີ່ມຂຶ້ນ ແລະ ຈະສ້າງຄວາມກົດດັນໃຫ້ແກ່ອັດຕາເງິນເຟີ້ ແລະ ຈະກະທົບຕໍ່ຄ່າຄອງຊີບຂອງປະຊາຊົນໂດຍລວມ. ອີງໃສ່ທ່າແຮງ ແລະ ກາລະໂອກາດໃນສິ່ງທ້າທາຍຂອງປະເທດເຮົາ ແລະ ສະພາບການຂອງພາກພື້ນ ແລະ ສາກົນທີ່ໄດ້ກ່າວມາຂ້າງເທິງນັ້ນ, ລັດຖະບານເຫັນວ່າເພື່ອຮັບປະກັນໃຫ້ເສດຖະກິດຂອງພວກເຮົາມີສະຖຽນລະພາບ, ສັງຄົມມີຄວາມສະຫງົບ, ພວກເຮົາຈະຕ້ອງມີວິໄສທັດ, ຍຸດທະສາດ ແລະ ແຜນພັດທະນາໃນແຕ່ລະໄລຍະ. ສະນັ້ນ, ກ່ອນຈະເຂົ້າເນື້ອໃນແຜນ 5 ປີ ຄັ້ງທີ 10 ຂ້າພະເຈົ້າຂໍສະເໜີເນື້ອໃນວິໄສທັດ ແລະ ຍຸດທະສາດດັ່ງນີ້. ອັນທີໜຶ່ງ, ວິໄສທັດຮອດ 2055 ຂອງ ສປປ ລາວ. ປີ 2055 ແມ່ນປີຄົບຮອບ 100 ປີ ວັນສ້າງຕັ້ງພັກປະຊາຊົນປະຕິວັດລາວ. ສປປ ລາວ ຈະສູ້ຊົນພັດທະນາປະເທດໃຫ້ຫຍັບໃກ້ເຂົ້າປະເທດທີ່ມີລາຍຮັບສູງ, ປະຊາຊົນຮັ່ງມີຜາສຸກ, ສັງຄົມມີຄວາມສາມັກຄີເປັນປຶກແຜ່ນ, ປະຊາທິປະໄຕ, ຍຸຕິທຳ ແລະ ສີວິໄລ, ເສດຖະກິດຂະຫຍາຍຕົວຢ່າງວ່ອງໄວ ແລະ ເຂັ້ມແຂງ, ຍືນຍົງ, ເປັນເຈົ້າຕົນເອງ ແລະ ມີການເຊື່ອມໂຍງເຊື່ອມຈອດກັບພາກພື້ນ ແລະ ສາກົນຢ່າງມີປະສິດທິຜົນ, ເສດຖະກິດດິຈິຕອນ, ເສດຖະກິດສີຂຽວ, ເສດຖະກິດໝູນວຽນ ໄດ້ຮັບການພັດທະນາຢ່າງແຂງແຮງ, ມີໂຄງສ້າງເສດຖະກິດທີ່ທັນສະໄໝ, ກາຍເປັນສູນກາງພະລັງງານສີຂຽວຂອງອາຊີຕາເວັນອອກສຽງໃຕ້, ເປັນຈຸດໝາຍຂອງການທ່ອງທ່ຽວດ້ານມໍລະດົກໂລກ, ວັດທະນະທຳ, ນິເວດວິທະຍາ ແລະ ກາຍເປັນຈຸດພັກຜ່ອນຮັກສາສຸຂະພາບທີ່ດຶງດູດໃຈສູງຂອງໃນອາຊີ. ຜະລິດຕະພັນກະສິກຳມີການແຂ່ງຂັນສູງຢູ່ໃນພາກພື້ນ, ມີລະບົບໂຄງລ່າງພື້ນຖານທີ່ສອດຄ່ອງທັນສະໄໝ, ເຊື່ອມຕໍ່ກັບບັນດາສູນເສດຖະກິດ, ເຂດຕົວເມືອງ, ເຂດແຄວ້ນ ແລະ ທ້ອງຖິ່ນຢ່າງມີປະສິດທິຜົນ. ເຂດຕົວເມືອງພັດທະນາຢ່າງທັນສະໄໝ, ສີຂຽວສະອາດ ແລະ ມີເອກະລັກສະເພາະ, ກາຍເປັນສູນກາງວິທະຍາສາດ, ເຕັກໂນໂລຊີ, ນະວັດຕະກຳ ແລະ ກຳລັງແຮງຊຸກຍູ້ການພັດທະນາຂອງພາກພື້ນ. ອັດຕາການປັບຕົວ, ອັດຕາການຫັນເປັນຕົວເມືອງບັນລຸໄດ້ຫຼາຍກວ່າ 50 ສ່ວນຮ້ອຍ. ຊົນນະບົດພັດທະນາຕາມທິດສີຂຽວ, ຕິດພັນກັບການກະສິກຳ, ລະບົບນິເວດຍືນຍົງ ແລະ ມີມູນຄ່າສູງ, ສິ່ງແວດລ້ອມທຳມະຊາດໄດ້ຮັບການປົກປັກຮັກສາ, ປັບຕົວເຂົ້າກັບການປ່ຽນແປງຂອງດິນຟ້າອາກາດຢ່າງມີປະສິດທິຜົນ, ສູ້ຊົນບັນລຸຄາດໝາຍການປ່ອຍທາດອາຍເຮືອນແກ້ວໃຫ້ເປັນສູນຕາມຄາດໝາຍຂອງສາກົນ. ສອງ, ຍຸດທະສາດພັດທະນາເສດຖະກິດສັງຄົມ 10 ປີ 2026-2035. ໄລຍະ 2026-2035 ເປັນໄລຍະທີ່ ສປປ ລາວ ຈະຂ້າມຜ່ານສ້າງພື້ນຖານໝັ້ນຄົງໃຫ້ກາຍເປັນປະເທດທີ່ມີລາຍຮັບປານກາງສູງໃນປີ 2035. ເພື່ອສາມາດບັນລຸໄດ້ຕາມເປົ້າໝາຍດັ່ງກ່າວນັ້ນ, ຢູ່ໃນຍຸດທະສາດພັດທະນາ 10 ປີ ໄດ້ກຳນົດບັນດາຄາດໝາຍຕົ້ນຕໍດັ່ງນີ້. ໜຶ່ງ, ດ້ານເສດຖະກິດ. ອັດຕາການຂະຫຍາຍຕົວສະເລ່ຍຢູ່ໃນລະດັບ 6 ເຖິງ 7 ສ່ວນຮ້ອຍຕໍ່ປີ. ຮອດປີ 2035 ການລົງທຶນທາງສັງຄົມຄາດວ່າຈະໃຫ້ເພີ່ມຂຶ້ນຫຼາຍກວ່າ 30 ສ່ວນຮ້ອຍຂອງ GDP. ອັດຕາເງິນເຟີ້ສູ້ຊົນໃຫ້ຫຼຸດລົງມາຢູ່ໃນລະດັບ 4 ສ່ວນຮ້ອຍ ບວກລົບ 2 ສ່ວນຮ້ອຍ. ການເກັບລາຍຮັບຂອງງົບປະມານແຫ່ງລັດໃຫ້ບັນລຸໄດ້ 21 ເຖິງ 22 ສ່ວນຮ້ອຍຂອງ GDP ຂຶ້ນໄປ. ໃນໄລຍະ 2026-2030 ແມ່ນ 23 ເຖິງ 24 ສ່ວນຮ້ອຍຂອງ GDP ຂຶ້ນໄປ. ໃນໄລຍະ 2031-2035 ດຸນງົບປະມານຄາດວ່າຈະເກີນດຸນ 1 ສ່ວນຮ້ອຍຂອງ GDP ໃນໄລຍະ 2026-2030 ແລະ ຂາດດຸນບໍ່ໃຫ້ເກີນ 3 ສ່ວນຮ້ອຍຂອງ GDP ໃນໄລຍະ 2031-2035. ຮອດປີ 2035 ຫຼຸດຜ່ອນໜີ້ສິນສາທາລະນະລົງມາຢູ່ໃນລະດັບ 50 ເຖິງ 60 ສ່ວນຮ້ອຍຂອງ GDP ແລະ ໜີ້ສິນຕ່າງປະເທດໃຫ້ເຫຼືອໃນລະດັບ 40 ເຖິງ 45 ສ່ວນຮ້ອຍຂອງ GDP. ດ້ານສັງຄົມ, ຮອດປີ 2035 ດັດຊະນີການພັດທະນາຊັບພະຍາກອນມະນຸດບັນລຸໄດ້ 0.7, ອາຍຸຍືນສະເລ່ຍໃຫ້ບັນລຸໄດ້ປະມານ 75 ປີ, ອັດຕາການປົກຄຸມຂອງລະບົບປະກັນສຸຂະພາບໃຫ້ບັນລຸໄດ້ຫຼາຍກວ່າ 95 ສ່ວນຮ້ອຍ, ອັດຕາຄວາມທຸກຍາກໃຫ້ຫຼຸດລົງຍັງເຫຼືອຕ່ຳກວ່າ 8%. ດ້ານສິ່ງແວດລ້ອມ, ຮອດປີ 2035 ອັດຕາການປົກຄຸມປ່າໄມ້ໃຫ້ບັນລຸ 70%, ອັດຕາສ່ວນຂອງສິ່ງເສດເຫຼືອທີ່ນຳມາໃຊ້ຄືນໃໝ່ ຫຼື ການບຳບັດຕາມມາດຕະຖານສິ່ງແວດລ້ອມໃຫ້ບັນລຸໄດ້ 60 ເຖິງ 70%, ອັດຕາສ່ວນຂອງປະຊາກອນທີ່ສາມາດເຂົ້າເຖິງນ້ຳສະອາດໃຫ້ບັນລຸໄດ້ຫຼາຍກວ່າ 95%. ແລະ ແມ່ນທີສາມ ແມ່ນທິດທາງແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10. ໃນແຜນ 5 ປີ ຄັ້ງທີ 10 ເປັນແຜນສືບຕໍ່ພັດທະນາປະເທດໃຫ້ຫຼຸດພົ້ນອອກຈາກສະຖານະພາບດ້ອຍພັດທະນາຢ່າງມີຄຸນນະພາບ ແລະ ໂດ່ງເດັ່ນ, ປະຕິບັດເປົ້າໝາຍການພັດທະນາແບບຍືນຍົງຮອດປີ 2030 ຂອງສະຫະປະຊາຊາດ. ມະຕິ 04 ຂອງກົມການເມືອງສູນກາງພັກ ວ່າດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ແລະ ໂຄງການການເມືອງສະບັບທີສາມຂອງພັກ, ວິໄສທັດ 2055 ແລະ ຍຸດທະສາດ 10 ປີ 2026-2035 ເຊິ່ງມີຄຳຂວັນ ຍົກສູງຈິດໃຈມຸ່ງໝັ້ນ ພັດທະນາຢ່າງແຮງກ້າ, ຕັ້ງໜ້າສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ນຳໃຊ້ທຸກທ່າແຮງຢ່າງມີປະສິດທິຜົນ, ພັດທະນາເສດຖະກິດສັງຄົມຕາມທິດວ່ອງໄວສີຂຽວ ແລະ ຍືນຍົງ. ພ້ອມນີ້ກໍໄດ້ກຳນົດເຈັດທິດທາງລວມ ແລະ ຄາດໝາຍຕົ້ນຕໍດັ່ງນີ້: ໜຶ່ງ ທິດທາງລວມ ໜຶ່ງ ຮັບປະກັນສະຖຽນລະພາບທາງການເມືອງຢ່າງໜັກແໜ້ນ, ສັງຄົມມີຄວາມສະຫງົບປອດໄພ ແລະ ມີຄວາມເປັນລະບຽບຮຽບຮ້ອຍ ບົນພື້ນຖານການຈັດຕັ້ງປະຕິບັດແນວທາງປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານ. ສອງ ສືບຕໍ່ສຸມໃສ່ແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນໃຫ້ເປັນຮູບປະທຳຫຼາຍຂຶ້ນ, ຫຼຸດຜ່ອນໜີ້ສິນສາທາລະນະເທື່ອລະກ້າວ, ບໍ່ສ້າງໜີ້ໃໝ່ທີ່ບໍ່ຈຳເປັນ, ດຳເນີນການຄຸ້ມຄອງບໍລິຫານເສດຖະກິດໄປຕາມກົດໝາຍ, ລະບຽບຫຼັກການ ແລະ ສອດຄ່ອງກັບກົນໄກຕະຫຼາດທີ່ມີການດັດສົມ ແລະ ຄຸ້ມຄອງຂອງລັດ, ພັດທະນາເສດຖະກິດໃຫ້ຂະຫຍາຍຕົວໄວ, ຕໍ່ເນື່ອງ, ເຂັ້ມແຂງ, ໜັກແໜ້ນ, ດ້ວຍຄຸນນະພາບສູງ ແລະ ເປັນເຈົ້າຕົນເອງນັບມື້ນັບສູງຂຶ້ນ. ສາມ ສືບຕໍ່ສຸມໃສ່ສ້າງ ແລະ ພັດທະນາຊັບພະຍາກອນມະນຸດ, ຖັນແຖວນັກຮຽນຮູ້ປັນຍາຊົນ ໃຫ້ສາມາດຕອບສະໜອງໃຫ້ແກ່ການສ້າງສາປະເທດຊາດໃນເງື່ອນໄຂໃໝ່, ສາມາດປະກອບສ່ວນເຂົ້າໃນການຄົ້ນຄວ້າ, ພັດທະນາວິທະຍາສາດ, ເຕັກໂນໂລຊີ, ນະວັດຕະກຳ ຫຼື ການປະດິດສ້າງໃໝ່ ແລະ ປັນຍາປະດິດໃຫ້ນັບມື້ນັບຫຼາຍ, ໂດດເດັ່ນຂຶ້ນ. ສົ່ງເສີມວັດທະນະທຳທີ່ເປັນເອກະລັກ ແລະ ມູນເຊື້ອອັນດີງາມຂອງຊາດ ໃຫ້ໄດ້ຮັບການອະນຸລັກຮັກສາ ແລະ ເສີມຂະຫຍາຍ. ສີ່ ຍົກສູງຄຸນນະພາບຊີວິດການເປັນຢູ່ຂອງປະຊາຊົນໃຫ້ດີຂຶ້ນ, ພັດທະນາປະເທດຊາດໃຫ້ຫຼຸດພົ້ນອອກຈາກສະຖານະພາບປະເທດດ້ອຍພັດທະນາຢ່າງໂດ່ງເດັ່ນ, ມີຄຸນນະພາບ ແລະ ຍືນຍົງ. ປັບປຸງ ແລະ ກໍ່ສ້າງຮາກຖານການເມືອງໃຫ້ເຂັ້ມແຂງ ແລະ ໜັກແໜ້ນ, ຕິດພັນກັບການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຂອງປະຊາຊົນ ໃຫ້ຫຼຸດຜ່ອນຄວາມແຕກໂຕນຂອງການພັດທະນາລະຫວ່າງຕົວເມືອງ ແລະ ຊົນນະບົດ. ຫ້າ ພັດທະນາເສດຖະກິດສັງຄົມໄປພ້ອມໆກັບການປົກປັກຮັກສາສິ່ງແວດລ້ອມຢ່າງສົມສ່ວນຕາມທິດສີຂຽວ ແລະ ຍືນຍົງ. ຫົກ ເຄື່ອນໄຫວວຽກງານຕ່າງປະເທດຢ່າງເປັນເຈົ້າການ ແລະ ຕັ້ງໜ້າກວ່າເກົ່າ, ໄດ້ຮັບຄວາມເຊື່ອໝັ້ນ ແລະ ການສະໜັບສະໜູນຊ່ວຍເຫຼືອຈາກເພື່ອນມິດ, ບົດບາດອິດທິພົນພົ້ນເດັ່ນຂຶ້ນຢູ່ໃນເວທີພາກພື້ນ ແລະ ສາກົນ. ເຈັດ ຍົກສູງປະສິດທິພາບ, ປະສິດທິຜົນໃນການຄຸ້ມຄອງລັດ, ຄຸ້ມຄອງເສດຖະກິດສັງຄົມ ຕາມທິດສ້າງລັດທີ່ປົກຄອງດ້ວຍກົດໝາຍ. ສອງ ຄາດໝາຍຕົ້ນຕໍ, ໜຶ່ງນ້ອຍ ຄາດໝາຍດ້ານເສດຖະກິດ. ໜຶ່ງ ແມ່ນສູ້ຊົນໃຫ້ GDP ໃນໄລຍະ 5 ປີ ຂະຫຍາຍຕົວສະເລ່ຍ 6% ຂຶ້ນໄປ, GDP ສະເລ່ຍຕໍ່ຫົວຄົນໃຫ້ໄດ້ 3,104 ໂດລາສະຫະລັດ ແລະ GNI ຕໍ່ຫົວຄົນໃຫ້ໄດ້ 2,914 ໂດລາສະຫະລັດໃນປີ 2030. ສູ້ຊົນເກັບລາຍຮັບເຂົ້າງົບປະມານໃຫ້ໄດ້ 554,400 ຕື້ກີບ ເທົ່າກັບ 20.95% ຂອງ GDP ຂຶ້ນໄປ. ລາຍຈ່າຍງົບປະມານຢູ່ໃນລະດັບ 528,400 ຕື້ກີບ ເທົ່າກັບ 19.96% ຂອງ GDP ແລະ ເກີນດຸນງົບປະມານ 26,000 ຕື້ກີບ ເທົ່າກັບ 0.98% ຂອງ GDP. ສູ້ຊົນຫຼຸດຜ່ອນໜີ້ສາທາລະນະໃຫ້ຢູ່ໃນລະດັບຕ່ຳກວ່າ 70% ຂອງ GDP. ຮັບປະກັນສະຖຽນລະພາບດ້ານເງິນຕາ ໂດຍຄວບຄຸມອັດຕາເງິນເຟີ້ໃຫ້ຢູ່ໃນລະດັບເໜັງຕີງບໍ່ເກີນ 2%. ຄັງສຳຮອງເງິນຕາຕ່າງປະເທດໃຫ້ສາມາດກຸ້ມການນຳເຂົ້າ 5 ເດືອນຂຶ້ນໄປ, ຄຸ້ມຄອງການສົ່ງອອກນຳເຂົ້າຜ່ານລະບົບທະນາຄານ ແລະ ໃຫ້ນຳເງິນຕາຕ່າງປະເທດຈາກການສົ່ງອອກເຂົ້າມາໃຫ້ໄດ້ຢ່າງໜ້ອຍ 75%. ສູ້ຊົນລະດົມການລົງທຶນໃຫ້ໄດ້ 636,178 ຕື້ກີບ ເທົ່າກັບ 24% ຂອງ GDP ແລະກະສູ້ຊົນການຜະລິດເຂົ້າໃຫ້ໄດ້ 4 ລ້ານໂຕນຕໍ່ປີ, ການສົ່ງອອກຜະລິດຕະພັນກະສິກຳປ່າໄມ້ໃຫ້ໄດ້ 1.9 ຕື້ໂດລາສະຫະລັດຕໍ່ປີ, ດຶງດູດນັກທ່ອງທ່ຽວຕ່າງປະເທດໃນ 5 ປີໃຫ້ໄດ້ 22 ລ້ານເທົ່າຄົນ, ສ້າງລາຍຮັບປະມານ 8 ຕື້ໂດລາສະຫະລັດ, ສູ້ຊົນຜະລິດກະແສໄຟຟ້າໃຫ້ໄດ້ 333,562.60 ລ້ານກິໂລວັດໂມງ ແລະ ມູນຄ່າຜະລິດ ແລະ ປຸງແຕ່ງແຮ່ທາດໃຫ້ໄດ້ 284,432.8 ຕື້ກີບ. ສອງນ້ອຍ, ຄາດໝາຍທາງດ້ານວັດທະນະທຳສັງຄົມ. ສູ້ຊົນເຮັດໃຫ້ອັດຕາການເຂົ້າຮຽນຂອງເດັກອາຍຸ 5 ປີ ບັນລຸໄດ້ 90%, ອັດຕາການປະລະການຮຽນຂອງນັກຮຽນຊັ້ນມັດທະຍົມຕົ້ນບໍ່ໃຫ້ເກີນ 8%, ຈຳນວນນັກສຶກສາທີ່ຮຽນຈົບອາຊີວະສຶກສາ ແລະ ອົບຮົມວິຊາຊີບຕາມຫຼັກສູດທາງການບັນລຸໃຫ້ໄດ້ 50,000 ຄົນ, ສູ້ຊົນໃຫ້ອັດຕາການຕາຍຂອງເດັກເກີດໃໝ່ໃຫ້ຕ່ຳກວ່າ 10 ຄົນໃນ 1,000 ຄົນເດັກນ້ອຍທີ່ເກີດມີຊີວິດ, ອັດຕາການຕາຍຂອງເດັກນ້ອຍລຸ່ມ 5 ປີໃຫ້ຕ່ຳກວ່າ 25 ຄົນຕໍ່ 1,000 ຄົນເດັກນ້ອຍເກີດມີຊີວິດ, ສູ້ຊົນພັດທະນາສີມືແຮງງານໃຫ້ໄດ້ 650,000 ຄົນ ແລະ ການຈັດຫາວຽກເຮັດງານທຳເຂົ້າສູ່ຕະຫຼາດແຮງງານພາຍໃນ ແລະ ຕ່າງປະເທດໃຫ້ໄດ້ 411,000 ຄົນ. ສູ້ຊົນເຮັດໃຫ້ອັດຕາຄວາມທຸກຍາກຫຼຸດລົງຍັງເຫຼືອໜຶ່ງຕົວເລກ, ສ້າງຄອບຄົວພົ້ນທຸກໃຫ້ໄດ້ຫຼາຍກວ່າ 100,000 ຄອບຄົວ, ຫຼຸດຜ່ອນອັດຕາເດັກນ້ອຍລຸ່ມ 5 ປີທີ່ຂາດສານອາຫານກະທັນຫັນໃຫ້ຍັງເຫຼືອ 5% ຂອງປະຊາກອນເປົ້າໝາຍ, ສູ້ຊົນສະເໜີແຫຼ່ງມໍລະດົກອຸທິຍານແຫ່ງຊາດນາກາຍນ້ຳເທີນໃຫ້ເປັນມໍລະດົກໂລກ, ເສົາຫີນຕັ້ງແຂວງຫົວພັນ ແລະ ທາດອີຮັງ ເຂົ້າເປັນບັນຊີສຳຮອງມໍລະດົກໂລກຂອງອົງການຢູເນສໂກ, ສູ້ຊົນສະເໜີອາຫານລາບເນາະ ພິທີສູ່ຂວັນ ການແຫ່ປູ່ເຍີຍ່າເຍີບຸນປີໃໝ່ລາວ, ເຂົ້າຕົ້ມເຂົ້າຫຼາມ ເຂົ້າເປັນມໍລະດົກວັດທະນະທຳນາມມະທຳຂອງມວນມະນຸດ. ສາມນ້ອຍ ແມ່ນຄາດໝາຍດ້ານສິ່ງແວດລ້ອມ, ສູ້ຊົນເຮັດໃຫ້ເນື້ອທີ່ປ່າໄມ້ປົກຄຸມ 65% ຂອງທົ່ວປະເທດ. ສູ້ຊົນການຂຶ້ນທະບຽນອອກໃບຕາດິນຢູ່ນອກເຂດດິນປ່າໄມ້ທີ່ຍັງບໍ່ທັນສຳເລັດໃຫ້ໄດ້ 150,000 ຕອນ. ຫຼຸດຜ່ອນການປ່ອຍ ແລະ ເພີ່ມການດູດຊັບອາຍເຮືອນແກ້ວໃຫ້ໄດ້ 60% ທຽບໃສ່ລະດັບການປ່ອຍປົກກະຕິ. ອັດຕາການນຳໃຊ້ພະລັງງານສະອາດໃນພາຫະນະຂົນສົ່ງໃຫ້ໄດ້ຢ່າງໜ້ອຍ 30% ຂອງຍານພາຫະນະທັງໝົດ. ຂະຫຍາຍຕາໜ່າງສະຖານີອຸຕຸນິຍົມຢູ່ບັນດາເມືອງທີ່ຍັງບໍ່ທັນມີໃຫ້ໄດ້ 35 ແຫ່ງ. ຂະຫຍາຍຕາໜ່າງສະຖານີອຸທົກກະສາດໃນເຂດທີ່ມີຄວາມສ່ຽງໄພນ້ຳຖ້ວມໃຫ້ໄດ້ 25 ແຫ່ງ. ສີ່ນ້ອຍ ແມ່ນຄາດໝາຍດ້ານການຮ່ວມມື ແລະ ການເຊື່ອມໂຍງກັບສາກົນ. ກໍ່ສ້າງປັບປຸງຍົກລະດັບເສັ້ນທາງຫຼວງແຫ່ງຊາດທີ່ເປັນເສັ້ນທາງຫຼວງຂອງອາຊຽນ ຕາມແລວເສດຖະກິດ ໃຫ້ສາມາດຮັບນ້ຳໜັກລົດບັນທຸກໄດ້ 11 ໂຕນຕໍ່ເພົາ ໃຫ້ໄດ້ 1,450 ກິໂລແມັດ. ໃນນັ້ນ ສູ້ຊົນໃຫ້ພາກເອກະຊົນມີສ່ວນຮ່ວມດ້ວຍຮູບແບບ OBPRC ໃຫ້ໄດ້ 1,000 ກິໂລແມັດ. ຫຼຸດຜ່ອນເວລາການອອກອະນຸຍາດຢັ້ງຢືນການນຳເຂົ້າ ແລະ ສົ່ງອອກສິນຄ້າໃຫ້ໄດ້ 40% ໃນປີ 2030. ສົ່ງອອກສິນຄ້າພາຍໃຕ້ສິດທິພິເສດທາງການຄ້າ ກວມເອົາ 45% ຂອງມູນຄ່າການສົ່ງອອກທັງໝົດ. ອັນທີຫ້ານ້ອຍ ແມ່ນຄາດໝາຍດ້ານການປົກຄອງ, ການບໍລິຫານລັດ ແລະ ວຽກງານຍຸຕິທຳ. ສູ້ຊົນສ້າງແຂວງເປັນຫົວໜ່ວຍຍຸດທະສາດໃຫ້ໄດ້ສາມແຂວງ, ສ້າງເມືອງເປັນຫົວໜ່ວຍເຂັ້ມແຂງຮອບດ້ານໃຫ້ໄດ້ 18 ເມືອງ ແລະ ສ້າງຕັ້ງຕາແສງໃຫ້ໄດ້ 617 ຕາແສງ. ສ້າງຕັ້ງສູນບໍລິການຜ່ານປະຕູດຽວຢ່າງໜ້ອຍໃຫ້ໄດ້ 35 ສູນ. ສູ້ຊົນຕັດສິນຄະດີອາຍາໃຫ້ໄດ້ 90% ຂຶ້ນໄປ, ຄະດີແພ່ງ 75% ຂຶ້ນໄປຂອງຄະດີທັງໝົດ. ເພື່ອປະຕິບັດເຈັດທິດທາງລວມ ແລະ ບັນດາຄາດໝາຍຕົ້ນຕໍຂອງແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ລັດຖະບານໄດ້ກຳນົດຫົກເປົ້າໝາຍໃຫຍ່ ແລະ ບັນດາວຽກຈຸດສຸມໂຄງການລຸ່ມບູລິມະສິດທັງໝົດ 230 ໂຄງການ. ຂ້າພະເຈົ້າຂໍຍົກໃຫ້ເຫັນໂຄງການຈຳນວນໜຶ່ງ, ສ່ວນລາຍລະອຽດທັງໝົດນັ້ນແມ່ນຢູ່ໃນມີເອກະສານຊ້ອນທ້າຍເນາະ ທີ່ໄດ້ແຈກຢາຍໃຫ້ບັນດາທ່ານໄປແລ້ວ. ເປົ້າໝາຍທີ 1 ສ້າງເສດຖະກິດເອກະລາດເປັນເຈົ້າຕົນເອງ ດ້ວຍການນຳໃຊ້ທ່າແຮງ ເພື່ອເຮັດໃຫ້ເສດຖະກິດມີສະຖຽນລະພາບ, ຂະຫຍາຍຕົວຕໍ່ເນື່ອງ, ມີຄຸນນະພາບ, ໝັ້ນທ່ຽງ ແລະ ຍືນຍົງ, ມີຫົກແຜນວຽກຈຸດສຸມ. ໜຶ່ງ, ນຳໃຊ້ທ່າແຮງ ແລະ ຍູ້ແຮງເສດຖະກິດໃຫ້ຂະຫຍາຍຕົວຢ່າງຕໍ່ເນື່ອງ, ມີຄວາມເຂັ້ມແຂງ ແລະ ມີຄຸນນະພາບສູງຂຶ້ນ. ສອງ, ພັດທະນາເສດຖະກິດມະຫາພາກໃຫ້ມີຄວາມເຂັ້ມແຂງ ແລະ ໝັ້ນທ່ຽງ. ສາມ, ຍົກສູງປະສິດທິພາບການລົງທຶນໃຫ້ມີຄຸນນະພາບ ແລະ ມີຜົນຜະລິດສູງ. ສີ່, ພັດທະນາຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ, ຂະໜາດກາງ ໃຫ້ມີຄວາມເຂັ້ມແຂງ ແລະ ສາມາດແຂ່ງຂັນ. ຫ້າ, ພັດທະນາລັດວິສາຫະກິດ ແລະ ເສດຖະກິດລວມຂອງປະຊາຊົນໃຫ້ມີຄຸນນະພາບ ແລະ ມີຄວາມເຂັ້ມແຂງຕາມທິດສ້າງເສດຖະກິດເອກະລາດເປັນເຈົ້າຕົນເອງເທື່ອລະກ້າວ. ຫົກ, ພັດທະນາເສດຖະກິດດິຈິຕອລໃຫ້ມີຄວາມເຂັ້ມແຂງ ເພື່ອຂັບເຄື່ອນການພັດທະນາເສດຖະກິດສັງຄົມຂອງຊາດໃຫ້ມີການຂະຫຍາຍຕົວ. ໃນເປົ້າໝາຍນີ້ລວມທັງໝົດມີຢູ່ 74 ໂຄງການບຸລິມະສິດ, ໃນນີ້ມີໂຄງການສືບຕໍ່ 16 ໂຄງການ ແລະ ໂຄງການໃໝ່ 68 ໂຄງການ. ສ່ວນວ່າໂຕບຸລິມະສິດຄືແນວໃດນັ້ນເນາະ, ອີງໃສ່ເວລາແດ່, ຂ້າພະເຈົ້າສະເໜີບັນດາທ່ານຕິດຕາມເບິ່ງໃນເອກະສານ. ສ່ວນເປົ້າໝາຍທີສອງເນາະ ແມ່ນການພັດທະນາຊັບພະຍາກອນມະນຸດໃຫ້ມີຄຸນນະພາບສູງຂຶ້ນ ແລະ ນຳໃຊ້ເຕັກໂນໂລຊີທີ່ທັນສະໄໝ. ໃນນີ້ມີສີ່ແຜນວຽກຈຸດສຸມ. ໜຶ່ງ, ແມ່ນພັດທະນາການສຶກສາໃຫ້ມີຄຸນນະພາບ ເພື່ອຮອງຮັບການພັດທະນາຂອງປະເທດ. ສອງ, ພັດທະນາວຽກງານສາທາລະນະສຸກ ແລະ ການບໍລິການດ້ານສາທາລະນະສຸກໃຫ້ມີຄຸນນະພາບ ແລະ ທົ່ວເຖິງ. ສາມ, ແມ່ນພັດທະນາສີມືແຮງງານໃຫ້ໄດ້ທັງດ້ານປະລິມານ ແລະ ຄຸນນະພາບ ເພື່ອຕອບສະໜອງຄວາມຮຽກຮ້ອງຕ້ອງການຂອງການພັດທະນາ. ສີ່, ແມ່ນພັດທະນາບຸກຄະລາກອນຂອງພາກລັດໃຫ້ມີຄຸນນະພາບສູງຂຶ້ນ. ຢູ່ໃນນີ້ປະກອບມີ 31 ໂຄງການບຸລິມະສິດ, ໃນນີ້ໂຄງການສືບຕໍ່ມີ 17 ໂຄງການ ແລະ ໂຄງການໃໝ່ແມ່ນມີຢູ່ 14 ໂຄງການ. ສຳລັບເປົ້າໝາຍທີສາມເນາະ, ການປັບປຸງຊີວິດການເປັນຢູ່ຂອງປະຊາຊົນໃຫ້ດີຂຶ້ນ. ຕົວເມືອງ ແລະ ເຂດຊົນນະບົດໄດ້ຮັບການພັດທະນາຢ່າງສົມຄູ່ ແລະ ແກ້ໄຂຄວາມທຸກຍາກຂອງປະຊາຊົນໃຫ້ຫຼຸດລົງເທື່ອລະກ້າວ, ມີຫົກແຜນວຽກຈຸດສຸມ. ໃນນີ້ ອັນທີໜຶ່ງ ແມ່ນພັດທະນາຊົນນະບົດ ແກ້ໄຂຄວາມທຸກຍາກຂອງປະຊາຊົນໃຫ້ມີຄຸນນະພາບດີຂຶ້ນ, ເຊິ່ງບັນຫາດັ່ງກ່າວນີ້ກໍຈະໄດ້ກຳນົດເນາະ ເຂົ້າເປັນວາລະແຫ່ງຊາດນະ ໃນຂັ້ນຕໍ່ໄປ. ອັນທີສອງ ແມ່ນປັບປຸງວຽກງານຄ້ຳປະກັນສະບຽງອາຫານ, ໂພຊະນາການໃຫ້ທົ່ວເຖິງ ແລະ ມີຄຸນນະພາບສູງຂຶ້ນ. ສາມ ແມ່ນສົ່ງເສີມ ແລະ ພັດທະນາໄວໜຸ່ມ, ຍິງໜຸ່ມ, ເດັກ ແລະ ຄວາມສະເໝີພາບຍິງຊາຍໃຫ້ມີຄຸນນະພາບດີຂຶ້ນ. ສີ່, ການພັດທະນາວຽກງານຖະແຫຼງຂ່າວໃຫ້ທັນສະໄໝ ແລະ ວ່ອງໄວ, ສົ່ງເສີມວັດທະນະທຳທີ່ເປັນເອກະລັກຂອງຊາດ ແລະ ວັດທະນະທຳທີ່ກ້າວໜ້າ ແລະ ສ້າງໃຫ້ສັງຄົມມີຄວາມສາມັກຄີເປັນປຶກແຜ່ນ ແລະ ສີວິໄລ. ຫ້າ, ແມ່ນປັບປຸງລະບົບປະກັນສັງຄົມ, ປົກປ້ອງສັງຄົມໃຫ້ກວ້າງຂວາງ ແລະ ມີຄຸນນະພາບ. ຫົກ, ແມ່ນແກ້ໄຂບັນຫາລະເບີດບໍ່ທັນແຕກ ແລະ ປັບປຸງຊີວິດການເປັນຢູ່ຂອງປະຊາຊົນທີ່ໄດ້ຮັບຜົນກະທົບຈາກລະເບີດບໍ່ທັນແຕກໃຫ້ດີຂຶ້ນເທື່ອລະກ້າວ. ໃນເປົ້າໝາຍດັ່ງກ່າວນີ້ມີ 23 ໂຄງການບຸລິມະສິດ, ໃນນີ້ມີໂຄງການສືບຕໍ່ສາມໂຄງການ ແລະ ໂຄງການໃໝ່ແມ່ນ 20 ໂຄງການ. ສຳລັບເປົ້າໝາຍທີສີ່ ປົກປັກຮັກສາຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມໃຫ້ມີຄວາມຍືນຍົງ ແລະ ສາມາດກຽມພ້ອມຮັບມືກັບການປ່ຽນແປງຂອງດິນຟ້າອາກາດ ແລະ ໄພພິບັດຕ່າງໆ ມີສາມວຽກຈຸດສຸມ. ອັນທີໜຶ່ງ, ຄຸ້ມຄອງ ແລະ ນຳໃຊ້ຊັບພະຍາກອນທຳມະຊາດ, ປ່າໄມ້, ທີ່ດິນ, ນ້ຳ, ແຮ່ທາດ ຢ່າງມີແຜນການ ແລະ ປະຢັດ ໃຫ້ເກີດຜົນປະໂຫຍດສູງສຸດ ແລະ ມີຄວາມຍືນຍົງ. ສອງ, ສົ່ງເສີມວຽກງານການເຕີບໂຕສີຂຽວ ແລະ ວຽກງານການແກ້ໄຂບັນຫາການປ່ຽນແປງຂອງດິນຟ້າອາກາດ ເພື່ອຫຼຸດຜ່ອນ ແລະ ເພີ່ມການດູດຊັບທາດອາຍເຮືອນແກ້ວ ໃຫ້ໄດ້ຮັບການຈັດຕັ້ງປະຕິບັດຢ່າງຕັ້ງໜ້າ ແລະ ກວ້າງຂວາງ. ສາມ, ເພີ່ມທະວີການປ້ອງກັນ ແລະ ຄວບຄຸມ ແລະ ການຟື້ນຟູພາຍຫຼັງໄພພິບັດຕ່າງໆ. ເປົ້າໝາຍດັ່ງກ່າວນີ້ປະກອບມີ 13 ໂຄງການບຸລິມະສິດ, ໃນນີ້ມີຫົກໂຄງການສືບຕໍ່ ແລະ ໂຄງການໃໝ່ມີເຈັດໂຄງການ. ເປົ້າໝາຍທີຫ້າ ພັດທະນາການເຊື່ອມໂຍງ ແລະ ເຊື່ອມຈອດພາກພື້ນ ແລະ ສາກົນຢ່າງກວ້າງຂວາງ ແລະ ມີປະສິດທິຜົນ, ມີຫ້າແຜນວຽກຈຸດສຸມ. ໜຶ່ງ ພັດທະນາພື້ນຖານໂຄງລ່າງທີ່ສາມາດເຊື່ອມຈອດ ແລະ ເຊື່ອມໂຍງພາຍໃນ ແລະ ພາກພື້ນ ແລະ ສາກົນ ເພື່ອອຳນວຍຄວາມສະດວກໃຫ້ແກ່ການຜະລິດ, ການບໍລິການ, ການຄ້າ ແລະ ການລົງທຶນ. ສອງ ເສີມຂະຫຍາຍການພົວພັນຮ່ວມມື, ການເຊື່ອມໂຍງການຄ້າ ແລະ ການລົງທຶນກັບພາກພື້ນ ແລະ ສາກົນຢ່າງຕັ້ງໜ້າ ແລະ ກວ້າງຂວາງ. ສາມ ການພັດທະນາເຂດແຄວ້ນໃນທ້ອງຖິ່ນໃຫ້ມີຄວາມສົມດຸນ, ເຂັ້ມແຂງ ແລະ ສອດຄ່ອງກັບທ່າແຮງທີ່ບົ່ມຊ້ອນ. ສີ່ ການພັດທະນາຕົວເມືອງ, ເທດສະບານໃໝ່ ແລະ ເຂດເສດຖະກິດພິເສດ ໃຫ້ກາຍເປັນພື້ນຖານການຜະລິດ, ການລົງທຶນ, ການຄ້າ, ການທ່ອງທ່ຽວ ເພື່ອເຊື່ອມໂຍງກັບພາກພື້ນ ແລະ ສາກົນ. ໃນເປົ້າໝາຍດັ່ງກ່າວນີ້ມີ 64 ໂຄງການບຸລິມະສິດ, ໃນນີ້ມີໂຄງການສືບຕໍ່ 14 ໂຄງການ ແລະ ໂຄງການໃໝ່ 50 ໂຄງການ. ເປົ້າໝາຍທີຫົກ ການພັດທະນາການຄຸ້ມຄອງບໍລິຫານລັດໃຫ້ມີປະສິດທິພາບ, ການເມືອງມີສະຖຽນລະພາບ, ສັງຄົມມີຄວາມສະຫງົບ, ເປັນລະບຽບຮຽບຮ້ອຍ, ຍຸຕິທຳ ແລະ ສີວິໄລ. ໃນນີ້ມີສາມແຜນວຽກຈຸດສຸມ. ໜຶ່ງ ແມ່ນຍົກລະດັບປະສິດທິຜົນການປົກຄອງ, ການຄຸ້ມຄອງລັດ ໃຫ້ມີຄວາມກະທັດຮັດ, ວ່ອງໄວ ແລະ ມີຄວາມເຂັ້ມງວດຕາມກົດໝາຍ, ຕາມທິດສາມສ້າງ ເຂົ້າສູ່ລວງເລິກ ແລະ ປະຕິບັດຕົວຈິງມີປະສິດທິຜົນສູງ. ສອງ ປັບປຸງກົນໄກລະບຽບການປະສານງານລະຫວ່າງພາກລັດດ້ວຍກັນ ໃຫ້ມີຄວາມເປັນເອກະພາບ ແລະ ວ່ອງໄວ. ສາມ ຮັບປະກັນສະຖຽນລະພາບດ້ານການເມືອງ, ມີຄວາມສະຫງົບ, ມີຄວາມເປັນລະບຽບຮຽບຮ້ອຍໃນສັງຄົມ, ມີຄວາມສາມັກຄີປອງດອງ, ປະຊາທິປະໄຕ, ຍຸຕິທຳ ແລະ ສີວິໄລ. ເປົ້າໝາຍດັ່ງກ່າວນີ້ມີ 25 ໂຄງການບຸລິມະສິດ, ໃນນີ້ໂຄງການສືບຕໍ່ມີຫ້າໂຄງການ ແລະ ໂຄງການໃໝ່ 20 ໂຄງການ. ພາກທີສາມ ມາດຕະການໃນນະໂຍບາຍກົນໄກການຈັດຕັ້ງປະຕິບັດ. ໜຶ່ງ ມາດຕະການ ແລະ ນະໂຍບາຍ. ໜຶ່ງ ມາດຕະການເລັ່ງດ່ວນ ແມ່ນສືບຕໍ່ປະຕິບັດສີ່ບຸກທະລຸໃຫ້ແຂງແຮງ, ເລິກເຊິ່ງ ແລະ ເປັນຮູບປະທຳຕົວຈິງກວ່າເກົ່າ, ໂດຍສຸມໃສ່ຈັດຕັ້ງປະຕິບັດສາມມາດຕະການເລັ່ງດ່ວນດັ່ງນີ້. ໜຶ່ງ ປັບປຸງກົດໝາຍ, ກົນໄກ ແລະ ລະບຽບການ, ຍົກສູງຄວາມສາມາດໃນການຄຸ້ມຄອງ ແລະ ບໍລິຫານລັດໃຫ້ມີປະສິດທິພາບ, ຕິດພັນກັບການຫັນເປັນດິຈິຕອລ, ແບ່ງສິດ, ແບ່ງຄວາມຮັບຜິດຊອບ ແລະ ສ້າງສະພາບແວດລ້ອມທີ່ດີໃຫ້ແກ່ການລົງທຶນ ແລະ ການດຳເນີນທຸລະກິດໃຫ້ມີຄວາມສະດວກ, ວ່ອງໄວ ແລະ ໂປ່ງໃສ. ສອງ ຍົກສູງຈິດໃຈມຸ່ງໝັ້ນພັດທະນາຢ່າງແຮງກ້າ, ມີຄວາມກະຕືລືລົ້ນຂອງປະຊາຊົນ ເພື່ອພັດທະນາປະເທດຊາດໃຫ້ເຂັ້ມແຂງ, ຊຸກຍູ້ຈິດໃຈເພິ່ງຕົນເອງ, ສ້າງຄວາມເຂັ້ມແຂງດ້ວຍຕົນເອງ ເພື່ອໃຫ້ປະຊາຊົນ ແລະ ທຸລະກິດຮັ່ງມີ ຕິດພັນກັບການຍົກສູງຄຸນນະພາບຊັບພະຍາກອນມະນຸດ, ຊຸກຍູ້ການສ້າງພື້ນຖານເສດຖະກິດເອກະລາດເປັນເຈົ້າຕົນເອງ ເພື່ອຕອບສະໜອງຄວາມຕ້ອງການຂອງການພັດທະນາ ແລະ ການເຊື່ອມໂຍງກັບພາກພື້ນ ແລະ ສາກົນ. ສາມ ຫັນປ່ຽນວຽກງານຄຸ້ມຄອງຮອບດ້ານ ເພື່ອປັບປຸງປະສິດທິພາບການຂຸດຄົ້ນ ແລະ ນຳໃຊ້ຊັບພະຍາກອນທຳມະຊາດ, ເພີ່ມທະວີຄວາມໂປ່ງໃສ ແລະ ເຂັ້ມງວດໃນການປະຕິບັດກົດໝາຍ, ລະບຽບການ, ວິໄນແຜນການ, ວິໄນການເງິນ, ໂດຍສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງ ແລະ ການສູນເສຍລາຍຮັບ ແລະ ຂະຫຍາຍຖານລາຍຮັບໃໝ່ຕາມທ່າແຮງຄວາມອາດສາມາດບົ່ມຊ້ອນ ເພື່ອຊຸກຍູ້ການພັດທະນາເສດຖະກິດສັງຄົມຕາມທິດວ່ອງໄວ, ສີຂຽວ ແລະ ຍືນຍົງ. ອັນທີສອງ ບາງມາດຕະການ ແລະ ນະໂຍບາຍໃນແຕ່ລະຂົງເຂດ ເພື່ອຊຸກຍູ້ການປະຕິບັດແຜນ 5 ປີ ຄັ້ງທີ 10. 2.1 ການສ້າງເສດຖະກິດເອກະລາດເປັນເຈົ້າຕົນເອງ. 1 ແມ່ນຊຸກຍູ້ພາກສ່ວນເສດຖະກິດໃຫ້ເຂົ້າຮ່ວມ ແລະ ປະກອບສ່ວນຢ່າງແຂງແຮງໃນການຊຸກຍູ້ການຜະລິດ ແລະ ການບໍລິການຕາມທ່າແຮງບົ່ມຊ້ອນຂອງຊາດຂອງທ້ອງຖິ່ນ, ສົ່ງເສີມການນຳໃຊ້ຜະລິດຕະພັນລາວ, ລາວຜະລິດ, ລາວໃຊ້ ແລະ ສົ່ງເສີມການສົ່ງອອກໃຫ້ຫຼາກຫຼາຍ, ຈຳກັດການນຳເຂົ້າສິນຄ້າຟຸມເຟືອຍ ແລະ ສິນຄ້າທີ່ສາມາດຜະລິດ ແລະ ຕອບສະໜອງຄວາມຕ້ອງການຢູ່ພາຍໃນໄດ້ຢ່າງເຂັ້ມງວດ. ສອງ ປັບປຸງການຄຸ້ມຄອງງົບປະມານຂອງລັດໃຫ້ມີປະສິດທິພາບສູງຂຶ້ນດ້ວຍເຄື່ອງມືທັນສະໄໝ, ປັບປຸງ ແລະ ສ້າງ ແລະ ປະຕິບັດກົດໝາຍລະບຽບການຢ່າງເຂັ້ມງວດ, ຫຼຸດຜ່ອນການສະເໜີຍົກເວັ້ນພາສີອາກອນທີ່ບໍ່ສອດຄ່ອງກັບກົດໝາຍ, ຂະຫຍາຍຖານລາຍຮັບໃໝ່ໃຫ້ກວ້າງຂວາງ, ຮັບປະກັນການຈັດສັນງົບປະມານເຂົ້າໃສ່ໃນວຽກງານ ບຸລິມະສິດທີ່ສຳຄັນ, ໂດຍສະເພາະວຽກງານສຶກສາ, ສາທາລະນະສຸກ, ເພີ່ມທະວີການປະຕິບັດນະໂຍບາຍປະຢັດມັດທະຍັດ ແລະ ຕ້ານການຟຸມເຟືອຍໃຫ້ມີປະສິດທິຜົນສູງ, ຄຸ້ມຄອງໜີ້ສິນສາທາລະນະຢ່າງເປັນລະບົບ ແລະ ມີປະສິດທິຜົນສູງ. ສາມ, ເພີ່ມຄວາມຮັບຜິດຊອບ ແລະ ສິດອຳນາດໃຫ້ແກ່ທ້ອງຖິ່ນຫຼາຍຂຶ້ນ ໃນວຽກງານການເງິນ, ການລົງທຶນ ເພື່ອສ້າງແຮງຈູງໃຈໃນການພັດທະນາເສດຖະກິດສັງຄົມຂອງທ້ອງຖິ່ນຕົນໃຫ້ດີຂຶ້ນ ແລະ ເປັນເຈົ້າການຫຼາຍຂຶ້ນກວ່າເກົ່າ. ສີ່, ສຸມໃສ່ສ້າງຄວາມເປັນເຈົ້າຕົນເອງທາງດ້ານພະລັງງານໃຫ້ຫຼາຍຂຶ້ນ, ໂດຍສະເພາະໃນສະພາບການປັດຈຸບັນນີ້ແມ່ນການສ້າງສາງແຮ່ຮອງນ້ຳມັນໃຫ້ຫຼາຍຂຶ້ນ ແລະ ນຳເຂົ້ານ້ຳມັນເຊື້ອໄຟຈາກຫຼາຍແຫຼ່ງ, ສົ່ງເສີມການນຳໃຊ້ພະລັງງານສະອາດໃຫ້ຫຼາຍຂຶ້ນ, ເປັນຕົ້ນແມ່ນສົ່ງເສີມການນຳໃຊ້ລົດໄຟຟ້າໃຫ້ແຂງແຮງກວ່າເກົ່າ, ໂດຍມີນະໂຍບາຍສະເພາະເພື່ອສ້າງແຮງຈູງໃຈໃນການນຳໃຊ້ລົດໄຟຟ້າ ຫຼືວ່າການນຳໃຊ້ພະລັງງານທາງເລືອກ, ພະລັງງານທົດແທນ ແລະ ອື່ນໆ. ອັນທີຫ້າ ແມ່ນດຳເນີນນະໂຍບາຍເງິນຕາ ແລະ ນະໂຍບາຍອັດຕາແລກປ່ຽນຢ່າງມີປະສິດທິພາບ, ກຳນົດນະໂຍບາຍ ແລະ ເຄື່ອງມືເພື່ອຈູງໃຈ ແລະ ສົ່ງເສີມຜູ້ສົ່ງອອກ ແລະ ຜູ້ນຳເຂົ້າ ໃຫ້ນຳເອົາເງິນຕາມາຜ່ານລະບົບທະນາຄານ. ຫົກ, ສ້າງສະພາບແວດລ້ອມທີ່ເອື້ອອຳນວຍ ດ້ວຍການປັບປຸງກົນໄກໃຫ້ທັນສະໄໝ, ວ່ອງໄວ ແລະ ໂປ່ງໃສ, ປະຕິຮູບນະໂຍບາຍສົ່ງເສີມການລົງທຶນ ເພື່ອດຶງດູດການລົງທຶນຂອງເອກະຊົນພາຍໃນ ແລະ ຕ່າງປະເທດ ໃຫ້ຫຼາກຫຼາຍ ແລະ ມີຄຸນນະພາບ. ເຮັດແທ້ທຳຈິງ, ສ້າງເງື່ອນໄຂສະດວກໃນການເຂົ້າເຖິງແຫຼ່ງທຶນຂອງຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ, ຂະໜາດກາງ. ເຈັດ, ເພີ່ມທະວີການຫັນເປັນອຸດສາຫະກຳ ແລະ ທັນສະໄໝ, ຫັນເປັນດິຈິຕອລ, ນຳໃຊ້ ແລະ ພັດທະນາວິທະຍາສາດ, ເຕັກນິກ, ເຕັກໂນໂລຊີ, ນະວັດຕະກຳ, ການປະດິດສ້າງໃໝ່ ແລະ ປັນຍາປະດິດ AI ເພື່ອຍົກສູງປະສິດທິພາບ ແລະ ປະສິດທິຜົນຂອງການຜະລິດ ແລະ ການບໍລິການ, ການເອື້ອອຳນວຍຄວາມສະດວກດ້ານການລົງທຶນ, ການຄ້າ, ການທ່ອງທ່ຽວ. 2.2 ການພັດທະນາຊັບພະຍາກອນມະນຸດ. ໜຶ່ງ, ເພີ່ມທະວີການລົງທຶນເຂົ້າໃນວຽກງານພັດທະນາຊັບພະຍາກອນມະນຸດໃຫ້ຫຼາຍຂຶ້ນ, ໂດຍສຸມໃສ່ການພັດທະນາສາມັນສຶກສາ, ອາຊີວະສຶກສາ, ວິຊາຊີບ, ໂດຍສ້າງແຮງຈູງໃຈໃຫ້ຄົນໜຸ່ມຫັນມາຮຽນວິຊາຊີບຫຼາຍຂຶ້ນ. ສອງ, ພັດທະນາຊັບພະຍາກອນມະນຸດ ໂດຍສະເພາະແມ່ນຊັບພະຍາກອນໜຸ່ມ ໃຫ້ກາຍເປັນຊັບສິນດ້ານມະນຸດທີ່ມີຄຸນນະພາບສູງ, ໂດຍເລັ່ງພັດທະນາການສຶກສາ, ສົ່ງເສີມຫໍຄິດປະດິດສ້າງ, ແກ້ໄຂການປະລະການຮຽນ, ສ້າງວຽກເຮັດງານທຳ ແລະ ສ້າງກຳລັງແຮງງານໃຫ້ສອດຄ່ອງກັບຄວາມຮຽກຮ້ອງຕ້ອງການຂອງຕະຫຼາດແຮງງານ. ສາມ, ສືບຕໍ່ປະຕິບັດວຽກງານໂພຊະນາການໃຫ້ທົ່ວເຖິງ ແລະ ສົ່ງເສີມໃຫ້ທຸກຄົນມີໂພຊະນາການທີ່ດີ, ສາມາດເຂົ້າເຖິງການບໍລິການສາທາລະນະສຸກຢ່າງທົ່ວເຖິງ ແລະ ມີຄຸນນະພາບ. 2.3 ການປັບປຸງຊີວິດການເປັນຢູ່ຂອງປະຊາຊົນໃຫ້ດີຂຶ້ນ ແລະ ສັງຄົມໄດ້ຮັບການພັດທະນາ. ອັນທີໜຶ່ງ ແມ່ນເພີ່ມທະວີການລົງທຶນຈາກທຸກພາກສ່ວນເສດຖະກິດເຂົ້າໃນການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຂອງປະຊາຊົນຢູ່ເຂດຫ່າງໄກສອກຫຼີກ, ເຂດທີ່ໝັ້ນການປະຕິວັດ, ເຂດຊາຍແດນ ໃຫ້ມີໝາກຜົນສູງ, ສ້າງກຸ່ມການຜະລິດ ແລະ ສະຫະກອນຢູ່ຊົນນະບົດໃຫ້ເປັນລະບົບ, ມີນະໂຍບາຍອັດຕາດອກເບ້ຍທີ່ເໝາະສົມ ໃຫ້ແກ່ຊາວກະສິກອນ ແລະ ຜູ້ປະກອບການຢູ່ຊົນນະບົດ ແລະ ເຂດຫ່າງໄກສອກຫຼີກ, ສົ່ງເສີມການລົງທຶນທີ່ມີຂໍ້ຜູກພັນສັນຍາລະຫວ່າງຜູ້ຜະລິດຕິດພັນກັບຕະຫຼາດ. ສອງ, ສົ່ງເສີມການຜະລິດເພື່ອຄ້ຳປະກັນສະບຽງອາຫານ, ເພື່ອຫຼຸດຜ່ອນການຂາດສານອາຫານຂອງເດັກ ແລະ ປະຊາກອນ. ສາມ, ເພີ່ມທະວີການປະຕິບັດຍຸດທະສາດປົກປ້ອງສັງຄົມແຫ່ງຊາດ, ຍຸດທະສາດແຫ່ງຊາດ ເພື່ອສົ່ງເສີມວຽກເຮັດງານທຳໃນຊົນນະບົດໃຫ້ມີປະສິດທິຜົນສູງ. 2.4 ແມ່ນປົກປັກຮັກສາສິ່ງແວດລ້ອມ ແລະ ຫຼຸດຜ່ອນຄວາມສ່ຽງຈາກຜົນກະທົບຕ່າງໆ ປະກອບດ້ວຍ ໜຶ່ງ ແມ່ນປູກຈິດສຳນຶກໃຫ້ທຸກຄົນປົກປັກຮັກສາສິ່ງແວດລ້ອມ, ນຳໃຊ້ຊັບພະຍາກອນທຳມະຊາດແບບຍືນຍົງ ແລະ ເປັນເຈົ້າການປູກຕົ້ນໄມ້ຢ່າງກວ້າງຂວາງ. ສອງ, ປະຕິບັດແຜນແມ່ບົດຈັດສັນທີ່ດິນແຫ່ງຊາດ, ແຜນຈັດສັນທີ່ດິນ, ຄຸ້ມຄອງ ແລະ ຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມຂັ້ນແຂວງຢ່າງເຂັ້ມງວດ, ພ້ອມທັງສືບຕໍ່ພະຍາຍາມເພີ່ມເນື້ອທີ່ປ່າໄມ້ດ້ວຍການປູກ ແລະ ບົວລະບັດຕົ້ນໄມ້, ຟື້ນຟູປ່າ ແລະ ຊີວະນານາພັນທີ່ມີຄວາມສ່ຽງຈະສູນພັນ. ສາມ, ເພີ່ມທະວີການຮ່ວມມືກັບບັນດາຂະແໜງການໃນທ້ອງຖິ່ນ ໃນການປະຕິບັດ ແຜນງານແຫ່ງຊາດ ເພື່ອຫຼຸດຜ່ອນການປ່ອຍອາຍພິດເຮືອນແກ້ວ ເພື່ອປະກອບສ່ວນແກ້ໄຂບັນຫາການປ່ຽນແປງດິນຟ້າອາກາດ, ສົ່ງເສີມການລົງທຶນໃນວຽກງານການປັບຕົວ ແລະ ຫຼຸດຜ່ອນຜົນກະທົບຈາກການປ່ຽນແປງຂອງດິນຟ້າອາກາດ. 2.5 ແມ່ນສ້າງໂຄງລ່າງທີ່ມີຄວາມທົນທານ ເພື່ອເຊື່ອມຈອດ ແລະ ເຊື່ອມໂຍງໃນທຸກລະດັບ. ໜຶ່ງ, ຊຸກຍູ້ສົ່ງເສີມການລົງທຶນຂອງທຸກພາກສ່ວນ ໃນການພັດທະນາພື້ນຖານໂຄງລ່າງ, ໂດຍສະເພາະແມ່ນການຈັດຕັ້ງປະຕິບັດຮູບແບບການລົງທຶນຮ່ວມລະຫວ່າງພາກລັດ ແລະ ເອກະຊົນ ຫຼື ເອີ້ນວ່າ PPP ເຂົ້າໃນການກໍ່ສ້າງຕາໜ່າງເສັ້ນທາງຫຼວງແຫ່ງຊາດ, ທາງດ່ວນ, ທາງລົດໄຟ, ທາງນ້ຳ, ທາງອາກາດ ໃຫ້ມີຫຼາຍເສັ້ນ, ຫຼາຍສາຍ ແລະ ມີຄຸນນະພາບ ເພື່ອສົ່ງເສີມການເຊື່ອມຈອດກັບພາກພື້ນ ທີ່ມີການຜະລິດ ແລະ ຕະຫຼາດຂະໜາດໃຫຍ່. ສອງ, ສົ່ງເສີມ ແລະ ເພີ່ມທະວີການພົວພັນຮ່ວມມືກັບບັນດາປະເທດອາຊຽນ, ປະເທດເພື່ອນມິດ, ຄູ່ຮ່ວມພັດທະນາ, ອົງການຈັດຕັ້ງສາກົນ ຕາມແນວທາງການຕ່າງປະເທດ ເປັນເຈົ້າການໃນການຈັດຕັ້ງປະຕິບັດ ແລະ ຕິດຕາມປະເມີນຜົນການຊ່ວຍເຫຼືອໃຫ້ມີປະສິດທິຜົນສູງ. 2.6 ແມ່ນການປັບປຸງການຄຸ້ມຄອງບໍລິຫານລັດ ປະກອບດ້ວຍ ອັນທີໜຶ່ງ ແມ່ນຫັນເປັນທັນສະໄໝໃນການຄຸ້ມຄອງ ແລະ ການບໍລິຫານລັດ, ຄົ້ນຄວ້າ ແລະ ຈັດສັນທຶນຮອນໃຫ້ຊັດເຈນ ແລະ ເໝາະສົມສຳລັບຂະແໜງ ICT ແລະ ຄົ້ນຄວ້າເພື່ອການພັດທະນາ, ປັບປຸງການບໍລິຫານລັດໃຫ້ມີຄວາມໂປ່ງໃສຫຼາຍຂຶ້ນ ແລະ ສາມາດກວດສອບໄດ້. ສອງ, ປູກຈິດສຳນຶກໃຫ້ສັງຄົມເຄົາລົບ ແລະ ເປັນເຈົ້າການປະຕິບັດກົດໝາຍລະບຽບການຢ່າງເຄັ່ງຄັດ. ສາມ, ຍົກສູງຄວາມຮັບຜິດຊອບທາງດ້ານການເມືອງທຸກຂັ້ນ ໃນການຈັດຕັ້ງປະຕິບັດສິດໜ້າທີ່ຂອງຕົນ, ພ້ອມທັງເຂັ້ມງວດກວດກາ ແລະ ປະຕິບັດກົດໝາຍໃຫ້ມີຄວາມເຂັ້ມແຂງ, ຕ້ານ ແລະ ແກ້ໄຂການສໍ້ລາດບັງຫຼວງໃນທຸກລະດັບ. ສີ່, ສືບຕໍ່ຫັນວຽກງານປ້ອງກັນຊາດປ້ອງກັນຄວາມສະຫງົບໃຫ້ເປັນໜ້າທີ່ຂອງທົ່ວປວງຊົນຢ່າງແຂງແຮງກວ່າເກົ່າ, ຕ້ານທຸກປາກົດການຫຍໍ້ທໍ້ໃນສັງຄົມທີ່ຈະເກີດຂຶ້ນ, ເພື່ອຮັກສາສະຖຽນລະພາບທາງດ້ານການເມືອງ, ຮັບປະກັນຄວາມສະຫງົບ ແລະ ຄວາມປອດໄພໃນສັງຄົມ. ຫ້າ, ຍົກສູງບົດບາດຂອງສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ, ອົງການກວດສອບແຫ່ງລັດ ແລະ ອົງການກວດກາແຫ່ງລັດ ເຂົ້າຮ່ວມໃນການຕິດຕາມ ແລະ ກວດກາການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ. ລະແມ່ນທີສອງ ແມ່ນກົນໄກການຈັດຕັ້ງປະຕິບັດ. ອັນທີໜຶ່ງ ກໍສະເໜີສະພາແຫ່ງຊາດອອກມະຕິຮັບຮອງແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10, ລັດຖະບານອອກດຳລັດ ແລະ ກະຊວງການເງິນອອກຄຳແນະນຳກ່ຽວກັບການຈັດຕັ້ງປະຕິບັດແຜນ 5 ປີ ຄັ້ງທີ 10 ເພື່ອໃຫ້ບັນດາຂະແໜງການຂັ້ນສູນກາງ ແລະ ທ້ອງຖິ່ນ ຈັດຕັ້ງປະຕິບັດໃຫ້ສຳເລັດ ແລະ ມີປະສິດທິພາບ, ມີປະສິດທິຜົນສູງສຸດ. ສອງ, ໃຫ້ບັນດາລັດຖະມົນຕີ, ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ບັນດາແຂວງໃນທົ່ວປະເທດ ອອກຄຳແນະນຳຂອງຕົນ ໃຫ້ຫັນເອົາບັນດາຄາດໝາຍ ແລະ ແຜນວຽກຈຸດສຸມໃຫ້ເປັນອັນລະອຽດຕາມພາລະບົດບາດຂອງຕົນ ແລະ ກຳນົດແຜນເງິນ, ແຜນຄົນເຂົ້າໃນແຕ່ລະວຽກງານໃຫ້ຊັດເຈນ ແລະ ຈັດຕັ້ງປະຕິບັດໃຫ້ມີປະສິດທິຜົນສູງ. ສາມ, ເພີ່ມທະວີການປະສານງານຢ່າງເປັນເຈົ້າການ ລະຫວ່າງພາກລັດດ້ວຍກັນ, ສາຍຕັ້ງ, ສາຍຂວາງ, ພາກລັດກັບເອກະຊົນ ແລະ ຄູ່ຮ່ວມພັດທະນາໃນການຈັດຕັ້ງປະຕິບັດຕົວຈິງ ແລະ ປະຕິບັດລະບອບຕິດຕາມ, ຊຸກຍູ້, ກວດກາ, ປະເມີນຜົນ ແລະ ສະຫຼຸບຖອດຖອນບົດຮຽນຢ່າງເປັນລະບົບ. ສີ່, ເສີມຂະຫຍາຍພາລະບົດບາດຂອງທຸກອົງການຈັດຕັ້ງພັກລັດ, ແນວລາວສ້າງຊາດ, ສະຫະພັນນັກຮົບເກົ່າ, ບັນດາອົງການຈັດຕັ້ງມະຫາຊົນ, ບັນດາອົງການຈັດຕັ້ງທາງສັງຄົມ, ພາກເອກະຊົນ, ທຸລະກິດທັງພາຍໃນ ແລະ ຕ່າງປະເທດ ແລະ ປະຊາຊົນບັນດາເຜົ່າ ເຂົ້າຮ່ວມຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດຢ່າງເປັນເອກະພາບ ແລະ ມີຜົນສຳເລັດ. ຫ້າ, ກະຊວງການເງິນຮ່ວມກັບທຸກຂະແໜງການ ແລະ ທ້ອງຖິ່ນ ຊຸກຍູ້ຕິດຕາມ ແລະ ປະເມີນຜົນການຈັດຕັ້ງປະຕິບັດໃນແຕ່ລະໄລຍະຕາມຂອບແຜນການ 5 ປີ ຄັ້ງທີ 10 ແລະ ລາຍງານສະພາບການຈັດຕັ້ງປະຕິບັດແຜນພັດທະນາໃນແຕ່ລະໄລຍະ, ໂດຍສະເພາະແຜນປະຈຳປີເນາະ. ໂດຍນຳໃຊ້ເຄື່ອງມືໃນການຄຸ້ມຄອງລະບົບຕິດຕາມ ແລະ ປະເມີນຜົນຢ່າງມີປະສິດທິພາບ, ມີປະສິດທິຜົນ. ບັນດາທ່ານທີ່ນັບຖືຮັກແພງ, ທັງໝົດທີ່ກ່າວມາຂ້າງເທິງນັ້ນ ແມ່ນການລາຍງານໂດຍສັງເຂບກ່ຽວກັບການສະຫຼຸບຕີລາຄາການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 9 2021-2025 ແລະ ທິດທາງແຜນການ ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026-2030 ບັນດາມາດຕະການ, ນະໂຍບາຍ ແລະ ກົນໄກຈັດຕັ້ງປະຕິບັດ. ສະນັ້ນ, ຈຶ່ງຂໍສະເໜີມາຍັງບັນດາທ່ານສະມາຊິກສະພາແຫ່ງຊາດ ຊ່ວຍຄົ້ນຄວ້າ, ປະກອບຄຳຄິດຄຳເຫັນ ແລະ ພິຈາລະນາຮັບຮອງເອົາແຜນດັ່ງກ່າວ ເພື່ອເປັນບ່ອນອີງໃຫ້ແກ່ລັດຖະບານຊຸດທີ 10 ໃນການຈັດຕັ້ງປະຕິບັດ ແລະ ການເຄື່ອນໄຫວວຽກງານໃນ 5 ປີຕໍ່ໜ້າ. ຂໍຂອບໃຈ.